ອ້າວ ສະບາຍດີ ສະບາຍດີ FC. ໂອເຄເນາະ ຊ່ວງເຊົ້ານີ້ອາກາດກະຄ່ອນຂ້າງຢາກເຢັນໆເນາະ. ອາກາດຢູ່ວຽງຈັນນີ້ ອາກາດຖືວ່າຄ່ອນຂ້າງເຢັນເນາະ ແຕ່ວ່າຊ່ວງສວຍກະຢາກຮ້ອນຂຶ້ນມາໜ້ອຍໜຶ່ງເນາະ. ໂອເຄ ມື້ນີ້ຊິພາໄປເບິ່ງໂຄງການກໍ່ສ້າງໂຮງໝໍມະໂຫສົດເນາະ ເຊິ່ງວ່າເປັນໂຄງການທີ່ວ່າໃຫຍ່ໃນການກໍ່ສ້າງໂຮງໝໍຂອງຕ່າງປະເທດເນາະ ກໍຄືເປັນການຊ່ວຍເຫຼືອລ້າຈາກລັດຖະບານຈີນເນາະ ໃຫ້ການສະໜັບສະໜູນຊ່ວຍເຫຼືອສ້າງໂຮງໝໍແຫ່ງນີ້ເນາະ. ສະນັ້ນນີ້ກໍແມ່ນອີກສະຖານທີ່ແຫ່ງໜຶ່ງທີ່ທາງທ່ານ FC ເພິ່ນຂໍມາວ່າຢາກໃຫ້ໄປຣີວິວໃຫ້ເບິ່ງເນາະ. ສະນັ້ນ ລຸງຜູ້ທີ່ຢູ່ຄານາດາເນາະ ເພິ່ນຂໍມາວ່າຢາກໃຫ້ກິນ້ອຍໄປຣີວິວເບິ່ງທີ່ການກໍ່ສ້າງສະຖານທີ່ໂຮງໝໍມະໂຫສົດວ່າໄປຮອດໃສແລ້ວເນາະ ແລະກະ FC ທຸກທ່ານກໍສາມາດທີ່ວ່າຈະຕິດຕາມເບິ່ງໄປນຳກັນໄດ້ເນາະ. ສະນັ້ນເພື່ອວ່າບໍ່ໃຫ້ມັນຊັກຊ້າເນາະ ກະຕິດຕາມມານຳຂ້າພະເຈົ້າເລີຍເນາະ ແລ້ວຊິພາໄປເບິ່ງເດີ. ອ້າວ ໄປ. ເນາະ ອັນນີ້ກໍຈະເປັນທາງຂຶ້ນເນາະ ສະນັ້ນຈະບໍ່ແມ່ນເສັ້ນທາງທີ່ລົດສວນກັນເນາະ ເປັນທາງຂຶ້ນ. ໂອເຄ ຕ້ອງສະປີດເນາະ ບໍ່ຊັ້ນກໍຕັນເຂົາເຈົ້າ. ໂອເຄ ອັນນີ້ແມ່ນຢູ່ແຖວເຂດຫຼັກ 2 ເນາະ ເຂດຫຼັກ 2 ແຖວຫຍັງ ສ້າງສາມຫົວເນາະ ແຖວສ້າງສາມຫົວຕົວເກົ່າເນາະ ຫຼືວ່າສວນເຈົ້າຟ້າງຸ່ມຢູ່ເຂດນີ້ເນາະ. ແຕ່ກ່ອນໂຮງແຮມໂຕນີ້ກໍເປັນໂຮງແຮມເມີຄິວເນາະ ດຽວນີ້ມາປ່ຽນມາເປັນລາວເທວແລ້ວເນາະ. ອັນນີ້ເຈົ້າ ສ້າງສາມຫົວເນາະ ໂຄງການກໍ່ສ້າງລາວຍີ່ປຸ່ນເນາະ ເສັ້ນທາງໂຕນີ້ ຍີ່ປຸ່ນໃຫ້ການສະໜັບສະໜູນ. ໂອເຄ ອັນນີ້ຈະເປັນທາງລົງເນາະ ມັກຫຼາຍເສັ້ນນີ້ ເພາະວ່າມັນເປັນລະບຽບດີນະເຈົ້າ ເປັນລະບຽບດີເນາະ ມີທາງຂຶ້ນ ມີທາງລົງ ບໍ່ສວນຊົນກັນ ມັນກະເຮັດໃຫ້ສະພາບການສັນຈອນຄ່ອງໂຕດີເນາະ. ຫຼາຍທ່ານເພິ່ນກໍຄືຊິເລີ່ມຄຸ້ນຕາແລ້ວແຫຼະເນາະ ເພາະວ່າຂ້າພະເຈົ້າໄດ້ຖ່າຍຄລິບຢູ່ເສັ້ນນີ້ ກໍເຄີຍຖ່າຍມາກ່ອນຊຸດໜຶ່ງແລ້ວບໍ່ເນາະ ປະມານນັ້ນເນາະ. ໂອເຄເນາະ ເຮົາຈະໄປທາງໃດດີເອີຍ? ໄປທາງນີ້ດີກວ່າເນາະ. ໂອເຄ ຕິດໄຟແດງໜ້ອຍໜຶ່ງ. ທະນາຄານລາວນີ້ກໍຫຼາຍເນາະ ທະນາຄານມີຫຼາຍ ເປັນປະເທດນ້ອຍຢູ່ ແຕ່ວ່າເລື່ອງທະນາຄານນີ້ມີຫຼາຍເດີ FC ບໍ່ວ່າຊິເປັນທາງທະນາຄານເອກະຊົນ ທາງພາຍໃນ ທະນາຄານຂອງລັດເນາະ ວິສາຫະກິດຕ່າງໆ ຢູ່ທີ່ພາຍໃນນີ້ກໍແມ່ນມີຫຼາຍເນາະ ສຳລັບທະນາຄານ. ສ່ວນວ່ານັກລົງທຶນຕ່າງປະເທດເນາະ ທະນາຄານຂອງຕ່າງຊາດ ກໍໃຫ້ຄວາມສົນໃຈເຂົ້າມາລົງທຶນຢູ່ທີ່ປະເທດລາວນີ້ຫຼາຍແທ້ໆເນາະ ບໍ່ແມ່ນໜ້ອຍເດ້ ຫຼາຍດີເດ້. ກໍລອງຄິດໆເບິ່ງນຳກັນເນາະວ່າເປັນຫຍັງຈຶ່ງຕ້ອງມາຕັ້ງຫຼາຍ. ອັນນີ້ມັນກໍເປັນເຊີງທຸລະກິດຂອງເພິ່ນ ເຮົາບໍ່ຮູ້ ແຕ່ວ່າໄດ້ອະທິບາຍໃຫ້ທຸກຄົນໄດ້ຮັບຮູ້ນຳ. ຂ້າພະເຈົ້າຄິດວ່າມັນເວົ້າເລື່ອງການເຕີບໂຕທາງດ້ານເສດຖະກິດເນາະ ສຳລັບມຸມມອງຂອງຂ້າພະເຈົ້າຄິດແບບນີ້. ນີ້ແມ່ນວັດອິນແປງເນາະ ວັດອິນແປງ. ຖ້າມີໂອກາດກໍມາທ່ຽວໄດ້ເນາະ ວັດອິນແປງກໍຢູ່ແຖວທາງແຄມຂອງນີ້ແຫຼະເນາະ ໃກ້ກັບແຄມຂອງ. ຈຸດເສັ້ນນີ້ແມ່ນຕ່າງຊາດຫຼາຍ. ອັນນີ້ແມ່ນເປັນຕອນກາງເວັນ ຕອນອັນນີ້ແດ່ ເພິ່ນຊິໄປທ່ຽວຢູ່ນອກເນາະ. ແຕ່ຕອນກາງຄືນປະມານ ສຳລັບໂຄງການກໍ່ສ້າງຢູ່ທີ່ນະຄອນຫຼວງວຽງຈັນໃນປັດຈຸບັນນີ້ແມ່ນເຕີບໂຕຂຶ້ນທຸກມື້ເນາະ ມີຫຼາຍໆໂຄງການດ້ວຍກັນ. ຢາກໃຫ້ທາງ FC ເຂົ້າໃຈນຳກັນເນາະວ່າ ຂ້າພະເຈົ້າຄືຣີວິວ ເພື່ອວ່າຫຼາຍໆທ່ານທີ່ວ່າບໍ່ເຄີຍໄດ້ມາທ່ຽວທີ່ວຽງຈັນເນາະ ຫຼືວ່າບໍ່ເຄີຍໄດ້ມາທ່ຽວປະເທດລາວ ແລ້ວກໍຜູ້ທີ່ຢູ່ຕ່າງປະເທດ ເພິ່ນບໍ່ໄດ້ມາດົນແລ້ວ ເພິ່ນກໍຄິດຮອດບ້ານຮອດເມືອງເນາະ ເພິ່ນໄດ້ເຫັນ ເພິ່ນກໍດີໃຈເນາະ. ສະນັ້ນ ທາງຂ້າພະເຈົ້າເອງຄິດວ່າການຣີວິວ ກໍຄືເປັນການທີ່ໃຫ້ຫຼາຍຄົນໄດ້ຮັບຮູ້ນຳເຖິງການປ່ຽນແປງຂອງບ້ານເມືອງເນາະ ວ່າເພິ່ນພັດທະນາຈັ່ງໃດເນາະ. ວ່າອັນນີ້ແມ່ນຕ່າງຊາດທີ່ວ່າມາເບິ່ງຫໍປະທານປະເທດ ຢູ່ຕອນໜ້າຫໍປະທານປະເທດ. ອັນນີ້ລົດທົວເບິດເນາະ ສ່ວນໃຫຍ່ແມ່ນເກົາຫຼີເນາະ. ຢູ່ນີ້ກໍມີວັດຫໍພະແກ້ວເນາະ ໂອເຄ ຄືວ່າເຮົາໃກ້ຊິຮອດແລ້ວເນາະ. ທີ່ເຫັນນີ້ ໂຕນີ້ນະກະແມ່ນໂຮງໝໍຄືເກົ່າເນາະ ແຕ່ວ່າເປັນໂຮງໝໍຍັງເປັນແບບຕຶກອາຄານເກົ່າ ແຕ່ວ່າຕົວໃໝ່ນີ້ມັນເຮັດໃໝ່ ເຂົາກຳລັງສ້າງເພື່ອຊິພາໄປ ອາດຈະເປັນສັ່ນໆເນາະ ເພາະວ່າຂັບລົດແດ່ ແລ້ວກະຖ່າຍຄລິບແດ່ເນາະ ອາດຈະສັ່ນໆ ມຸມກ້ອງກະຊິບໍ່ງາມເນາະ. ຄືວ່າແຫຼະ ຂ້າພະເຈົ້າກໍບໍ່ແມ່ນອາຊີບເນາະ ມີຫຍັງພໍຈັບຖ່າຍໄດ້ກໍຖ່າຍໄປຊັ້ນນະເນາະ ພໍໄດ້ເບິ່ງໄດ້ຫຍັງໄປກໍໂອເຄ. ເທື່ອໜ້າ ຖ້າຫາກວ່າເຮັດຈິງຈັງແທ້ ໜ້າຈະດີຂຶ້ນກວ່ານີ້ເນາະ. ນີ້ເຈົ້າ ແມ່ນລະເນາະ ອັນນີ້ເນາະ ແມ່ນຕຶກອາຄານທີ່ວ່າເພິ່ນກຳລັງກໍ່ສ້າງເນາະ. ອັນນີ້ແມ່ນໂຮງໝໍມະໂຫສົດເດີ ຮອດພີ້ແລ້ວເນາະ. ແຕ່ວ່າເຮັດຊິຣີວິວໄດ້ ກໍຄືຕ້ອງໄດ້ເຂົ້າໄປທາງຂ້າງ ແລ້ວຈັ່ງຄ່ອຍຈອດລົດເນາະ. ແປັບໜຶ່ງເດີ FC. ອ້າວ ອັນນີ້ກໍແມ່ນໂຄງການກໍ່ສ້າງໂຮງໝໍມະໂຫສົດເນາະ ແຕ່ວ່າເຮົາບໍ່ສາມາດເຂົ້າໄປໃນຫັ້ນໄດ້ເນາະ ເຂົາເຈົ້າລ້ອມຮົ້ວ ມີແຕ່ຊິຖ່າຍຄລິບຂ້າງນອກໃຫ້ເບິ່ງນຳກັນເນາະ. ໂຄງການ China AID ຫຼືວ່າ China East ຫວາ ແມ່ນຫຍັງເນາະ ໄວຂະໜາດເນາະ. ອັນນີ້ແມ່ນສ່ວນໜຶ່ງຊື່ໆເນາະ ແມ່ນພາກສ່ວນໜຶ່ງຊື່ໆຂອງໂຄງການ ແຕ່ທີ່ຈິງນະມັນໃຫຍ່ເນາະ ຄືຢູ່ ອັນນີ້ແມ່ນຢູ່ເບື້ອງຫຼັງເນາະ ເບື້ອງໜ້າແມ່ນຢູ່ເສັ້ນທາງໜຶ່ງພຸ້ນ. ສັງເກດເບິ່ງເນາະວ່າເຂົາເຈົ້າລ້ອມມ້ຽນ ກໍເລີຍບໍ່ສາມາດທີ່ຈະເຂົ້າໄປໄດ້ດອກ ຣີວິວເນາະ. ດຽວຊິຊູມກຳມະກອນໃຫ້ເບິ່ງເນາະ. ນີ້ເຂົາເຈົ້າເຮັດຕໍ່ເນື່ອງບໍ່ມີຢຸດເນາະ. FC ສຳລັບໂຄງການກໍ່ສ້າງໂຮງໝໍມະໂຫສົດຫຼັງໃໝ່ນີ້ແມ່ນເປັນໂຮງໝໍຂະໜາດ 600 ຕຽງເນາະ ແລ້ວກະມີຄວາມສູງຢູ່ແປດຊັ້ນ ເນື້ອທີ່ດິນກໍ່ສ້າງກະປະມານ 31,000 ຕາແມັດເນາະ ພື້ນທີ່ຊົມໃຊ້ກະ 54,000 ຕາແມັດ ເຊິ່ງເພິ່ນລວມມູນຄ່າການກໍ່ສ້າງທັງໝົດນີ້ 600 ລ້ານຢວນເນາະ ຄາດວ່າຈະສ້າງສຳເລັດໃນປີ 2020 ໜ້າຈະແມ່ນທ້າຍປີນີ້ເນາະ ຕາມເພິ່ນຂຽນໃສ່ນີ້. ໂຄງການດັ່ງກ່າວນີ້ກໍເປັນໂຄງການທີ່ວ່າຂະໜາດໃຫຍ່ທີ່ສຸດເນາະ ຈຳນວນຕຽງ ແລະ ກໍມູນຄ່າການກໍ່ສ້າງຫຼາຍທີ່ສຸດ ທີ່ວ່າລັດຖະບານຈີນໄດ້ໃຫ້ການຊ່ວຍເຫຼືອໃນການກໍ່ສ້າງໂຮງໝໍໃຫ້ແກ່ຕ່າງປະເທດ. ອັນນີ້ແມ່ນສະເພາະແຕ່ຢູ່ຂ້າງເບື້ອງຫຼັງຊື່ໆເນາະ. ທີ່ຈິງໃນໂຄງການນີ້ມັນມີຫຼາຍຕຶກ ຫຼາຍອາຄານແບບຊ້ອນກັນນະ. ຖືວ່າເປັນໂຮງໝໍທີ່ວ່າທັນສະໄໝເນາະ. ຕາມການລາຍງານຂອງຂ່າວເພິ່ນວ່າ ແມ່ນເປັນໂຄງການທີ່ໃຫຍ່ທີ່ສຸດເນາະ ສຳລັບການໄປຊ່ວຍເຫຼືອ ໃຫ້ການສະໜັບສະໜູນສ້າງໂຮງໝໍຢູ່ຕ່າງປະເທດຂອງ ສປ ຈີນເນາະ ຂອງລັດຖະບານຈີນ. ອັນນີ້ແມ່ນເບິດເນາະ. ດຽວຄ່ອຍເບິ່ງໄປນຳກັນວ່າຂ້າພະເຈົ້າຊິຂີ່ອ້ອມໃຫ້ເບິ່ງເນາະ ເພາະວ່າເຂົາເຈົ້າຕັນບໍ່ໃຫ້ຄົນນອກເຂົ້າໄປເນາະ ບ່ອນກໍ່ສ້າງຫັ້ນ ເພື່ອປ້ອງກັນອຸບັດຕິເຫດຫຍັງແຫຼະເນາະ ຫຼາຍຢ່າງ. ສະນັ້ນເຮົາກໍບໍ່ສາມາດເຂົ້າໄປໄດ້. ໂອເຄ ອັນນີ້ແມ່ນຖະໜົນຢູ່ແຄມຂອງເນາະ. ອັນນີ້ກໍແມ່ນອີກຈຸດໜຶ່ງເນາະ. ນີ້ເຫັນບໍ່ ເພິ່ນຕັນໄວ້ເນາະ ເພິ່ນບໍ່ໃຫ້ເຂົ້າ. ເຈົ້າ ໃຫຍ່ເນາະ ບໍ່ແມ່ນໜ້ອຍ. ນີ້ເນາະ. ວ້າວ ລົດໃຜຄືມາງາມແທ້. ກຸ່ມບໍລິສັດປັກກິ່ງຈຳກັດ ກໍ່ສ້າງ ສະໜັບສະໜູນໂຄງການໂຮງໝໍມະໂຫສົດ. ເອົາ FC ໃນເມື່ອທີ່ວ່າເຮົາເຂົ້າໄປໃນບໍ່ໄດ້ ເຮົາກະຊິໃຫ້ເບິ່ງໂຕໂມເດວເພິ່ນສາຍໃຫ້ເບິ່ງເນາະ ວ່າເພິ່ນມີຈຸດປະສົງເພິ່ນເຮັດແບບໃດເນາະ ໂຄງການໜ້ອຍໃຫຍ່ສ່ຳໃດ. ພາບມັນອາດຈະເປັນລາຍໆເນາະ ເພາະວ່າຖ່າຍກ້ອງໂທລະສັບມືຖື ແລ້ວກະມັນຖືກແກ້ວແວ່ນແດ່ເນາະ ແກ້ວກະຈົກແວ່ນ ແກ້ວແວ່ນ ສະນັ້ນມັນກະອອກມາບໍ່ງາມປານໃດ. ແຕ່ວ່າເປັນແນວໃດກະອົດສາເບິ່ງນຳກັນເນາະ. ແກ້ວແວ່ນຂ້າພະເຈົ້າແຮ່ງເປື້ອນແຮ່ງມົວ ເປື້ອນ ບໍ່ທັນໄດ້ອັດສີດລົດເນາະ. ເປັນອັນນ່າ ໂຄງການທີ່ໃຫຍ່ເດີໂຕນີ້ ສະເພາະໂຮງໝໍເນາະ ເປັນໂຄງການທີ່ວ່າໃຫຍ່. ໂອເຄເຈົ້າ. ຕາມການສັງເກດບາງທີນີ້ ແມ່ນໃຜຊິເຂົ້າໄປໃນຫັ້ນ ເຂົາເຈົ້າກໍມີຍາມ ມີ security ກວດຈຸດເຊື້ອໄດ໋ເນາະ ແລ້ວກໍມີໂຕແທກອຸນຫະພູມ ອັນ ຢ້ານກ່ຽວກັບໂຕວັດແທກໂຕໄຂ້ຫວັດຫັ້ນນະ ໂຕໄຂ້ອັນໂຄວິດຫັ້ນນະເນາະ. ກໍຖືວ່າເຂົາເຈົ້າກໍມີການປ້ອງກັນດີເນາະ. ອ້າວ ໄປກັນຕໍ່ FC ໄປກັນຕໍ່ ເຮົາຊິຄ່ອຍຂີ່ໃຫ້ເຫັນທາງຂ້າງອ້ອມມານີ້ເດີເນາະ ວ່າໂຄງການນີ້ໃຫຍ່ອີ່ຫຼີເນາະ. ຈອດລົດອັນ ມັນເປັນທາງຂຶ້ນເນາະ ໃຄແຕ່ວ່າມັນສວນກັນບໍ່ໄດ້. ແມ່ນເບິດນີ້ເນາະ ໂຄງການແມ່ນນອນຢູ່ໃນເນື້ອທີ່ໂຕນີ້ນີ້ເບິດນີ້ແຫຼະ ຖືວ່າເປັນໂຄງການທີ່ໃຫຍ່ເນາະ. ແຕ່ວ່າໂຕນີ້ຍັງໃຊ້ຕຶກເກົ່າຢູ່ ເພາະວ່າເພິ່ນເຮັດເປັນແບບ ຫຍັງເກາະ ເຂົາຮ້ອງວ່າຈັ່ງໃດ step by step ເນາະ ໂຕໜຶ່ງແລ້ວ ແລ້ວກໍຊິໄດ້ຕ້ອງໄດ້ຍ້າຍ ຈັ່ງຊີ້ແຫຼະ ປະມານນີ້ແຫຼະເນາະ. ນີ້ແມ່ນເບິດເນາະ ນອນຢູ່ໃນນີ້ແຫຼະ. ເບື້ອງໜ້າຂອງໂຮງໝໍມະໂຫສົດເນາະ ທີ່ວ່າຍັງເປັນຕຶກເກົ່າຢູ່. ຫຼັງຈາກເບື້ອງນັ້ນແລ້ວເນາະ ສຳເລັດແລ້ວ ເຂົາເຈົ້າກໍຊິຍ້າຍມາເຮັດໂຕນີ້ບາດນີ້ນະເນາະ. ເປັນໂຮງໝໍທີ່ເກົ່າແກ່ທີ່ສຸດແລ້ວເນາະ ຢູ່ທີ່ວຽງຈັນນີ້ ໂຮງໝໍມະໂຫສົດນະ ແມ່ນເບິດເນາະ. ຖືວ່າທີ່ວ່າເຮົາຂີ່ອ້ອມໄປຫັ້ນ ແມ່ນນອນຢູ່ໃນໂຄງການໂຕນີ້ນີ້ເບິດເນາະ. ນີ້ແມ່ນເບິດເນາະ. ຫວັງວ່າຄົງຊິຖືກໃຈຫຼາຍໆທ່ານທີ່ເນາະ ທີ່ວ່າຢາກເຫັນ ແລ້ວກໍໄດ້ຂໍໃຫ້ມາຖ່າຍຄລິບໃຫ້ເບິ່ງເນາະ. ນີ້ເນາະ ອ້າວ ເປັນຈັ່ງໃດເນາະ FC ຫວັງວ່າຄົງຊິຖືກໃຈເນາະ. ແລ້ວກະລຸງຜູ້ຢູ່ທີ່ການາດາເດ້ເນາະ ທີ່ວ່າເພິ່ນຢາກເຫັນເນາະ ຖືວ່າໄດ້ເຫັນໄດ້ເບິ່ງເປັນທີ່ຮຽບຮ້ອຍແລ້ວເນາະ. ກະມີການພັດທະນາໄປຫຼາຍເຕີບເນາະ ສຳລັບໂຮງໝໍກໍຖືວ່າໄວທີ່ສຸດ ເຂົາເຈົ້າເຮັດໄວອີ່ຫຼີເນາະ. ກະໂອເຄ ກະມາຮອດນີ້ກໍຄືຕ້ອງຂໍອະໄພເນາະ ກໍຄືທີ່ວ່າເຂົ້າໄປເບິ່ງທາງໃນບໍ່ໄດ້ ກໍຄືເຫັນແບບເຂົາເຈົ້າມີ security ເນາະ ກັ້ນກຳແພງຫຍັງໄວ້ຕ່າງໆເນາະ. ໂອເຄ ໂອກາດໜ້າເຮົາຊິພາໄປຣີວິວເບິ່ງອີກບ່ອນຈຸດໃໝ່ເນາະ. ສຳລັບຄລິບນີ້ ຂໍຂອບອົກຂອບໃຈຫຼາຍໆ ສຳລັບທ່ານທີ່ໃຫ້ການຮັບຊົມຮັບເບິ່ງດ້ວຍດີຕະຫຼອດມາເນາະ. ຂອບໃຈສຳລັບການກົດໄລ ກົດແຊ ກົດ Subscribe ໃຫ້ເນາະ. ຂໍໃຫ້ທຸກທ່ານໂຊກດີ ມີເງິນມີຄຳຫຼາຍໆ. ສຳລັບຄລິບນີ້ ສະບາຍດີ.